ເຮັດ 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 ຫງາຍຫຼັງຫັ້ນຢ່າໄດ໋. ໂອ້ ໂອເຄ ໂອເຄ ຖືກ່ອນ. ໂອເຄ ເຈົ້າຂຶ້ນກ່ອນ. ໂອເຄ ຄ່ອຍເລີຍ. ແມ່ນຫຍັງນະ? ແຜ່ນນີ້ນະ. ໂອ້ ແມ່ນຢູ່ ແມ່ນເດ້ ໝາກມ່ວງເຫີມກໍແຊບເດ້ເນາະ ເຮີ້ຍເນາະ. ຍັງເຫີມບໍ່ແຊບ ຂ້ອຍຖາມເຈົ້າແດ່. ໂຢ ມ່ວງເຫີມກໍແຊບຢູ່ ມັນຄວາມລາວຢູ່. ເອົາ ເອົາ ເບິ່ງເດີ ໄປເດີ ໄປເດີ ແລ່ນເລີຍ ບາດນີ້ເຈົ້າແລ່ນເລີຍ. ໂອ້ ໂອ້ ສັງກະສີ ໂອ້ ແຈ່ວຫຍັງຕົວນີ້? ແຈ່ວປາ ແຈ່ວປາ. ໄກບໍ່? ມີຄົນໄປຊື້ບໍ່? ຫຼືວ່າຢາກໄປຊອດມາຕື່ມມາຫຍັງອີກນະ ຊິເອົາເງິນໃຫ້ໄປຊື້ ກໍເຫຼືອຢູ່ຫັ້ນ ແຕ່ຊື້ນ້ຳມັນມາກໍໄດ້. ອ້າຍໃຫ້ 50 ຮະ ຈ່າຍບໍ່ເປັນຫຍັງ. ໂອ້ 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 ໄປໂລດ ໄປໂລດລະ ເອົາຄັນຈ້ອງໄວ້ແດ່ເດີ. ລຽບຮ້ອຍພີ່ນ້ອງ ດຽວຈັ່ງລົງໄປເບິ່ງທາງລຸ່ມອີກບາດໜຶ່ງ ຖືວ່າເພິ່ນເຫຼື່ອມໆກັນແລ້ວ ແລ້ວບາດນີ້. ແລ້ວແລ້ວ ເຮືອນນ້ອງພອນເພິ່ນ ບາດນີ້ກໍຖືວ່າແລ້ວຊະ. ອັນຫຼັງຄາເຮົາເຊັດໝາກກຶ່ງດຶງ ພີ່ນ້ອງເອີຍ. ເຈົ້າ ງາມອ່ອງຕ້ອງ. ຕຸ້ຍ ຕ້ອງໄປຫາໝໍແລ້ວ ບໍ່? ໂອ້ ຜ່ານມາວ່າ ໂອ້ຍ ເຮືອນທີມງານສາຍບຸນເຮັດໃຫ້ຕັ້ງຂີ້ຮ້າຍອີ່ຫຼີນີ້ ບໍ່ຜ່ານບໍ່? ຄັນວ່າ ຄັນໃຜວ່າບໍ່ຜ່ານນະ ຕ້ອງໄປຫາໝໍບໍ່? ໄປຫາໝໍ ໄປຫາໝໍ. ປານນັ້ນເລີຍເນາະ. ເອີຍ ລຸງເອີຍ ແທ້ແຫຼະ ງາມປານນີ້ຍັງຊິວ່າບໍ່ງາມຢູ່ ໄປເຊັດ ເຂົ້າທ່າ ເຂົ້າທ່າ ຈັກຄວາມງາມແລ້ວ. ຕະ ເຫຼືອອີກແຜ່ນໜຶ່ງເນາະອ້າຍເນາະ ເຫຼືອອີກແຜ່ນປາຍ ສະແດງວ່າຕ້ອງໄດ້ຕັດໄດ໋ນີ້ເນາະ. ຕັດບໍ່ໄດ້ດອກ ຝົນຕົກເດ້ ຄວບບໍ່ໄດ້. ຮະ ຮະ ເອີ ຊິຄວບກັນເລີຍບໍ່? ຄວບໂລດ ບໍ່ເປັນຫຍັງ ຄວບໂລດ ຄວບ ໂດຍ ຢ້ານວ່າເອົາຜ້າແຫກ. ຄວບໂລດ ບໍ່ເປັນຫຍັງ ມັນເຫຼືອຢູ່ເດ້ໜ້ອຍດຽວໜຶ່ງ. ຄວບແຄ່ສອງຮອບ ຫຼາຍເຕີບແລ້ວພຸ້ນເດ້. ບໍ່ ສອງຮອບໜຶ່ງນີ້ ສອງຮອບໜຶ່ງບໍ່ຫຼາຍດອກ. ໄດ້ລະວະ ຄວບໄດ້ລະວະ. ໂອເຄ ຄວບໂລດ ຄວບໂລດ. ມັນ ເກັບໄວ້ຫຍັງ ເກັບໄວ້ມັນກໍບໍ່ໄດ້ມີປະໂຫຍດຫຍັງແນ່ນັ້ນນະ. ມີຢູ່ ແຕ່ວ່າກະບາບລາວນີ້ແຫຼະ ມັນເດັກໜ້ອຍໜຶ່ງ ກະມຸງໂລດ ມັນປຽກເບິດແຫຼະ ກະບາບຜູ້ຊ່າງນີ້ແຫຼະ. ຄັນວ່າຢາກໄດ້ສັງກະສີໂຕ່ງນ້ຳກໍນີ້ເດ້ ໂຕຍາວໆນີ້ນະ. ຕັດນີ້ແຫຼະໃຫ້ດີ. ໂຕນັ້ນເຫຼືອໂຕນັ້ນເນາະ ຕໍ່ໄປຫ້ວຍພຸ້ນຊະບໍ ນີ້ກໍຍາວແພງແຫຼະ. ໂຕນັ້ນເຫຼືອໂຕນັ້ນເນາະ. ເບິ່ງ ເຄີຍຕອກຕະປູ. ຝົນຕົກຈ້າໆ ກໍຍັງເຫຼືອຕັດຢູ່ກໍເຈົ້າ ແລ້ວຊິວ່າ ໃຫ້ບ່າວໄລສຽບໄຟກິນ. ໂອ້ຍ ບໍ່ ໃຫ້ບ່າວໄລສຽບໄຟ. ຢ້ານບໍ່? ມີໃຜ ຄັນໃຫ້ສຽບໄຟ ໃຜກໍມີແຕ່ຂໍ້ອ້າງແນ່ເນາະ ດຽວນີ້ເນາະ. ໂອ້ຍ ລູກເຕົ້າຂ້ອຍຍັງອັນນັ້ນແຫຼະ ເພິ່ນວ່າ. ລາວກຳລັງຕີແປ້ນລົມ ພີ່ນ້ອງເອີຍ ຕີແປ້ນລົມອັນສຸດທ້າຍແລ້ວບັດນີ້ ຂ້າງນີ້ເນາະ. ໂອ້ ເບິ່ງກ່ອນ ເບິ່ງກ່ອນ ຂໍອະນຸຍາດພີ່ນ້ອງ ເຮົາຕ້ອງຄ່ອຍໆຍ່າງມາທາງນີ້. ມັນຍາກຢູ່. ໂອເຄ ພີ່ນ້ອງເອີຍ ທັກທາຍສະບາຍດີກັນຢູ່ເຮືອນນ້ອງພອນອີກ EP ໜຶ່ງເນາະ ຢູ່ກັນຊ່ວງແລງໆ ບາດທີນີ້ກໍໄດ້ ທາງອ້າຍເພິ່ນກຳລັງຊິຕີແປ້ນລົມ ພີ່ນ້ອງເອີຍເນາະ ໃກ້ຈະສຳເລັດເສັດສິ້ນແລ້ວ ເຫຼືອອີກ 5 ເປີເຊັນ ເຫຼືອອີກ 3 ເປີເຊັນເນາະ ມຸງໄປແລ້ວ 97 ເປີເຊັນ ເຫຼືອອີກແຜ່ນປາຍກໍແມ່ນລຽບຮ້ອຍບາດທີນີ້ ພີ່ນ້ອງເອີຍ ແມ່ນວ່າຈວດໆເລີຍ ຈວດໆ ບາດນີ້ ພີ່ນ້ອງເອີຍເນາະ. ເອົາ ໂຕ ເປັນງານທີ່ທ້າທາຍແຮງ ພີ່ນ້ອງເອີຍ ເພາະວ່າຕ້ອງປະເຊີນກັບຝົນ ປະເຊີນກັບຄວາມໜາວເນາະ. ຮ້ອນນີ້ກໍບໍ່ປານໃດ໋ ພີ່ນ້ອງເອີຍ ຕ້ອງມາປະເຊີນກັບຄວາມໜາວ ຈັງໄປເລີຍເນາະ ມັນຫຍັງກໍບໍ່ຕີງເບິດແລ້ວໃນຮ່າງກາຍແລ້ວ ເບິ່ງຊົງນີ້ ໂຢ ມັນໜາວປານນີ້ ຈາກບັກໃຫຍ່ກໍເດືອນນີ້ເນາະ. ກົດເດ້ ເວົ້າໄປ. ເອົາ ເຫຼືອແປ້ນລົມອັນສຸດທ້າຍແລ້ວພີ່ນ້ອງເອີຍ. ຕີນີ້ກໍແມ່ນວ່າເສັດສົມບູນບໍລິບູນຫຼັງຄາເຮົາ. ໂອ້ຍ ໄວໆຂະໜາດ. ເພິ່ນທຳງານກັນສອງມື້ ແຕ່ວ່າກະບວກໄປກັບຟ້າຝົນແດ່ ກະບໍ່ເປັນອຸປະສັກສຳລັບອ້າຍລາວເນາະ. ປຽກວ່າຊັ້ນ ສັ່ນໜາວເອົາ ຢ່າມັນ ໃຫ້ມັນແລ້ວມັນທົ່ວເນາະ. ປຶບ ປຶບ ໃກ້ແລ້ວ ໃກ້ແລ້ວ. ອີກແຜ່ນປາຍຕູ້ ອີກແຜ່ນປາຍ ອີກແຜ່ນປາຍກໍຖືວ່າແລ້ວລະພີ່ນ້ອງ. ເຮົາມາຢູ່ເທິງເຮືອນບ່າວລີຕອນນີ້ກໍໄດ້ ມີແຕ່ເອົາເຂົ້າເອົານ້ຳຂຶ້ນມາກິນພີ້ໄດ້ສະບາຍໆເລີຍບັດນີ້ ບໍ່ມີບັນຫາຫຍັງເນາະ ເພາະວ່າມັນມີຫຼັງຄາແລ້ວ ບໍ່ຕ້ອງຢ້ານປຽກບັດນີ້ພີ່ນ້ອງເອີຍ. ຂຶ້ນມານອນພີ້ກໍຍັງໄດ້ນະ ນອນລົມເຢັນໆນີ້ ຄັນບໍ່ຢ້ານຍຸງກັດ ເອົາມຸ້ງມາກາງຈັກໜ້ອຍນີ້ກໍໄດ້ເສີຍແລ້ວນີ້. ພີ່ນ້ອງເອີຍ ສັງກະສີກໍຊິເຫຼືອຢູ່ແຜ່ນໜຶ່ງ ຊິເຫຼືອເຄິ່ງໜຶ່ງນະ ເຫຼືອບໍ່ຫຼາຍ ພໍດີແລ້ວ ໄວ້ໃຫ້ເພິ່ນໃຊ້ປະໂຫຍດແນວອື່ນໄປວ່າຊັ້ນ. ໄວ້ເປັນຫາງລິນເນາະ ຫາງລິນໂຕ່ງນ້ຳໄດ້ສະບາຍເລີຍພີ່ນ້ອງເອີຍ. ລິນຈອດໆ ແລ້ວກໍບໍ່ເຫັນຮອດຕາເວັນມື້ນີ້ພີ່ນ້ອງເອີຍ ຖືວ່າ ປາດໂທ້ ພາຍຸເຂົ້າອີ່ຫຼີ ບ້ານເຮົາຈັກຊິເຂົ້າຮອດໃສແລ້ວ. ກໍຈັ່ງວ່າກັນ ຕົວນີ້ກໍໄດ້. ແຜ່ນປາຍຕູ້ ແຜ່ນເຄິ່ງ ແຜ່ນເຄິ່ງ ປະມານແຜ່ນເຄິ່ງ. ເປະເລີຍ ເພິ່ນຕັດຕົວນີ້ກໍໄດ້ ພໍດີທັນກັບໜ້າຝົນເລີຍນະພີ່ນ້ອງ. ຫຼັງຄາເຮົານີ້ກໍຖືວ່າເຂົ້າທ່າເນາະ. ນີ້ກໍຄືເຈັດແຜ່ນພີ່ນ້ອງ ສ່ວນເຈັດແຜ່ນປາຍ ເຈັດແຜ່ນເຄິ່ງວ່າຊັ້ນຊະ ມັນເປັນແຜ່ນໃຫຍ່ແດ່ເນາະ ພໍດີເຈັດແຜ່ນເຄິ່ງພີ່ນ້ອງເອີຍ. ເພາະວ່າເຮົາສັ່ງມາແປດແຜ່ນເດ້ ຕົວໃຫຍ່ນະມັນເຫຼືອເຄິ່ງໜຶ່ງ ສ່ຳມາເຈັດແຜ່ນປາຍໆວ່າຊັ້ນຊະ ຕົວເຮົາມຸງນະ. ຕົວລາວເອງກະຄັກໆ ອ້າຍຊ່າງລາວນີ້ກໍໄດ້. ໂອ້ ເຮັດເພື່ອນຍຸດໆ ພີ່ນ້ອງເອີຍ. ຖືວ່າທັນໜ້າຟ້າໜ້າຝົນ ກໍມີແຕ່ຕໍ່ຂັ້ນຕອນຕໍ່ໄປກໍໃຫ້ລາວກົບໄມ້ທີນີ້ພີ່ນ້ອງ ກົບໄມ້ແປ້ນນີ້ແຫຼະ ກົບໄມ້ແປ້ນປູ ແລ້ວກໍໃຫ້ລາວປູແປ້ນ ມັນຂາດມັນເຫຼືອຈັກແຜ່ນກໍຈັ່ງວ່າກັນ. ປູຕົວນີ້ແລ້ວກໍແມ່ນຢາຍເສັ້ນ ຢາຍເສັ້ນຝາມັນນີ້ແຫຼະພີ່ນ້ອງເອີຍເນາະ. ແລ້ວກໍຖ້າມັນຂາດມັນເກີນຕົວໃດກໍແມ່ນວ່າຈັ່ງວ່າກັນ ແຕ່ວ່າແນ່ໆນີ້ມັນບໍ່ພໍຢູ່ແລ້ວ ໄມ້ 48 ເຮົານີ້ ທີ່ໂຕເສັ້ນຝາເຮົານີ້ ຕ້ອງໄດ້ສັ່ງມາອີກ. ແຕ່ວ່າໃຫ້ເພິ່ນແທກມາກ່ອນ ມັນຊິຂາດຊິເຫຼືອຈັກໂຕກໍຈັ່ງວ່າກັນ. ໄມ້ແປ້ນນີ້ກໍຍັງບໍ່ພໍແລ້ວວະ ໂຕໄມ້ແປ້ນນີ້ກໍ ເພາະວ່າມັນຕ້ອງໄດ້ຕໍ່ກັນຫຼາຍຊົ່ວພີ່ນ້ອງເອີຍ. ກໍຈັ່ງວ່າກັນດອກເນາະ ບໍ່ພໍ ໃຄກວ່າມັນເຫຼືອຫຼາຍ ພີ່ນ້ອງກໍຈັ່ງຄ່ອຍສັ່ງມາ ມັນຈັ່ງບໍ່ສິ້ນເປືອງວ່າຊັ້ນ. ກໍຄືມັນເຫຼືອຊີ້ແລ້ວ ສັງກະສີເຫຼືອບໍ່ຫຼາຍ ກໍເຮົາກໍໂອເຄ ທຳມະດາຢູ່ເນາະ. ມັນກະບໍ່ສິ້ນເປືອງງົບເຮົາປານໃດ. ອີນາງເພິ່ນກະພາກັນຕາກຝົນ ຫຼິ້ນຝົນມ່ວນໄດ໋ພີ່ນ້ອງເອີຍ. ເລັກນ້ອຍໆນີ້ກໍໄດ້ ບໍ່ໄດ້ຈັກໜາວ. ປະ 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 ເຮັດ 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 ເຮັດ. ມິ່ນດີເດ້ພີ່ນ້ອງເອີຍ ພິດໄປໜ້ອຍໜຶ່ງນີ້ແມ່ນຫົວກະໂດດລົງເລີຍນີ້ກະ ທາງລາວນີ້. ເຮັດ ເຮັດ ເຮັດ. ສະບາຍວ່ະ. ໂອ້ ຕູ້ລາວໄປຖືເຮໄປຕຶກປູຕຶກປາລະ. ຕອນນັ້ນກໍໄດ້ ໂອ້ ຍື່ນສາດຂຶ້ນມາແລ້ວ ເຮັດຫຍັງກິນບາດນີ້ ຄວັນກຸ້ມໆ. ບ່າວລີກໍຂໍອະນຸຍາດບາດຄຳພີ່ນ້ອງ ແນວຢູ່ແນວກິນກໍຊື້ມາຢູ່ ແຕ່ວ່າມັນຢູ່ນຳລົດພຸ້ນ ເຮົາຖືມາບໍ່ໄຫວ ຍອມເນາະ ມັນໄກພີ່ນ້ອງ ຍ່າງມາພຸ້ນ ມາແລ້ວເດ້ບາດນີ້. ຂຶ້ນມານາງ ຂຶ້ນມາໄດ້ບໍ່ ໄດ້ບໍ່? ໄດ້ຢູ່ບໍ່? ມັນຄ່ອຍໆໄດ້. ໂອ້ຍ ຫງາຍຫຼັງຫັ້ນຢ່າໄດ໋. ບໍ່ ໂອເຄ ໂອເຄ ຖືກ່ອນ. ໂອເຄ ເຈົ້າຂຶ້ນກ່ອນ. ໂອເຄ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ເຮັດລະ ເຮັດຕະບິດປຶບ ລົມເຮັດຕົກລົງມາ. ຂຶ້ນມາ ຂຶ້ນມາ ຂຶ້ນມາ. ເປັນຫຍັງ ບໍ່ແມ່ນໄຫ້ອີກແລ້ວບໍ່ ຫຼືວ່າຈັ່ງໃດນະ? ໄດ້ຢູ່ບໍ່ ໄດ້ຢູ່ບໍ່? ຄ່ອຍໆເດ້. ແມ່ນຫຍັງນະ? ໃຫ້ຊ່າງເພິ່ນບໍ່? ເພິ່ນມຸງແລ້ວກ່ອນບໍ່ອ້າຍ? ເພິ່ນໂຍເຂົ້າມາໄດ້ນີ້ ໜ້ອຍດຽວໜຶ່ງເນາະ. ໂອເຄ ໄດ້ຢູ່ບໍ່? ຂໍລາສັງກະສີຂຶ້ນກ່ອນ ມັນກະເທີນແລ້ວເດ້ ມັນໜາວ. ບໍ່ຕິແລ້ວພີ່ນ້ອງເອີຍ. ເບິ່ງເດີ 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 ພໍ່ຫຼົບອອກບາດນີ້. ໂອ້ ພີ່ນ້ອງເອີຍ ໜຶ່ງແຜ່ນນີ້ກໍຖືວ່າແຜ່ນສຸດທ້າຍແລ້ວບາດທີນີ້. ຍັງອີກແຜ່ນໜຶ່ງ ຍັງອີກແຜ່ນໜຶ່ງ ແຜ່ນຕົວນັ້ນ ແຜ່ນທີສອງ. ເປັນ ແຜ່ນໃຫຍ່ຫັ້ນລະ ເນາະ ແຜ່ນໃຫຍ່ຫັ້ນ ແຜ່ນສັ້ນຫັ້ນລະ ຂຶ້ນມາແລ້ວ ຕັດແລ້ວ ຕັດພົດໆນີ້ ສົ່ງເສື້ອ ສົ່ງເສື້ອ ເອົາຂຶ້ນມານະ ມາໂລດ ໃຫ້ເພິ່ນເຫຼື້ອມເອົາ. ຄັນເຈົ້າຈະຕັດກໍຕັດ ເຄີຍ ມີແຕ່ເຈົ້າແທກເອົາສ່ຳກັນກໍຕົວນັ້ນກໍຕັດກໍໄດ້. ບໍ່ໄດ້ເດ້ ຕັດມັນຈະງາມ. ເອົາເມີນແລ້ວຕັດມັນຈະງາມ. ເຈົ້າສຽບໄຟບໍ່? ເຈົ້າສຽບບໍ່ໄຟ? ຄັນເຈົ້າບໍ່ໄດ້ປຽກເຈົ້າຕັດກໍໄດ້. ມັນ ເພິ່ນຢ້ານໄຟຊັອດນະພໍ່. ສຸຄ່ອຍປຽກມາແລ້ວ ສຸຄ່ອຍບໍ່ຈັບຫຍັງໄຟນະ. ໄຟມັນຊິຊັອດ. ຢ່າລໍ ຂຶ້ນມາເບິດແຜ່ນໂລດ. ຊ່າງມັນ ລາວຊິໄດ້ແລ້ວກະໃຫ້ລາວຕັດ ມີແຕ່ແທກສ່ຳກັນແລ້ວ ລາວວ່າຢາກໂຕງມັນສະບາຍ. ຢ້ານໄຟຊັອດເຈົ້າຫັ້ນດອກ. ຢ່າມັນໜ້ອຍດຽວໜຶ່ງ. ລາວຕັດກໍບໍ່ໄດ້ຫຼາຍດອກ. ແມ່ນ ໄດ້ໜ້ອຍດຽວໜຶ່ງ. ສ່ຳນັ້ນແຫຼະ ຕາມຫົວນັ້ນແຫຼະ. ມາມັດ ອັນລຸງ ມາຊ່ອຍລາວແດ່ລຸງ ໄດ້ຢູ່ບໍ່? ຫາແດ່ ຫາແດ່. ຄັນວ່າຢາກຕັດກະອັນນີ້ໄດ້ບໍ່ດີ? ຮະ? ຄັນຕັດກະຕັດຕົວຍາວນັ້ນ ບໍ່ຕັດແຜ່ນນີ້ນະ. ໂອ້ ແມ່ນຢູ່. ຄັນເຈົ້າຊິຕັດໃຫ້ຕັດຕົວຍາວນີ້. ແມ່ນຢູ່ ແມ່ນຢູ່. ມາແທກຕັດ ມັນຊິສັ້ນກວ່າ. ແມ່ນຢູ່ ອັນດຽວກັນ ພໍດີເລີຍບໍ່ອ້າຍ? ແມ່ນ ພໍດີແຫຼະ. ມັນກໍໃຊ້ ບໍ່ຢາກຕັດນະ ຄືເຈົ້າເອົາຕົວໃຫຍ່ນີ້ມາແທກໃສ່ຕົວນີ້ແລ້ວກໍ ຕັດເລີຍ ຕັດຕົວສັ້ນນີ້ ຕັດຕົວນີ້. ໂອເຄ ໂອເຄ. ຕັດຕົວນີ້ມັນຈະງ່າຍ. ເອົາແນວນັ້ນກໍໄດ້ ມັນ ໂອ້ຍເນາະ ມັນນ້ອຍແລ້ວເນາະ. ຊິຫຼາຍຄົນຄິດທັນຢູ່ພີ່ນ້ອງເອີຍ. ຄັນວ່າບໍ່ຢາກຕັດຕົວນັ້ນຫັ້ນນະ ຄັນວ່າເຈົ້າຊິໄດ້ຕົວນັ້ນກໍເອົາຕົວນີ້ມາຕັດ. ແມ່ນ. ໜ້າມັນຕັດເຈາະໄວ້ນີ້. ແມ່ນ ມັນເປັນ ເຈາະໜ້າມັນເຈາະ. ກໍແມ່ນຢູ່ ແມ່ນຢູ່. ບໍ່ໄດ້ຈັບສາຍໄຟຢູ່ໃດ ຢູ່ໃດ. ຕັດໄດ້ບໍ່? ຕັດບໍ່ເປັນບໍ່? ເພິ່ນບັດຢ້ານໄຟຊັອດ. ຄັນກັດຕະປະນະມັນຊິບໍ່ງາມ. ຄັນວ່າ ບໍ່ໄດ້ ມັນຕັດເຈາະເຂົ້າໄປ. ບໍ່ ເຮົາບໍ່ເປັນຫຍັງ ຄັນວ່າເຈົ້າຊິຕັດກໍເຊັດເອົາ ເຊັດອັນນີ້ແລ້ວກໍເອົາຮົ່ມກັ້ງເອົາ. ມັນແຮງ ຄັນວ່າ ມືຊ່າງລາວປຽກແລ້ວ ແຕ່ວ່າມືເຮົາບໍ່ປຽກນະ ບໍ່ເປັນຫຍັງ. ຕັດໄດ້ເມີນຢູ່. ລາວບໍ່ຫັນຕັດ ລາວບໍ່ເຄີຍຕັດ. ຄັນນັ້ນລະຢ່າເອົາຂຶ້ນມາໂລດ ມັນຈັ່ງບໍ່ເສຍເວລາເພິ່ນ ຝົນແຮງຕົກ. ຊ່າງມັນຫຳມາໂລດ. ອັນນັ້ນເຮົາກໍໄວ້ເຮັດຫາງລີນມັນໂຕນະ. ຊ່າງມັນເຖາະໜ້ອຍດຽວໜຶ່ງ ມາປົກເຫຼື້ອມກັນມັນແຮງໜາ. ຢ່າມັນ ຢ່າມັນ ໄປຊີຣຽສມັນ. ມັນສອງຮ່ອງນະ ສາມຮ່ອງ. ແມ່ນ ໄດ້ຢູ່ດອກ. ໂຕນັ້ນເຮົາກໍເອົາເປັນຫາງລີນຍາວເລີຍນະ ໂຕນະ ໄດ້ສະບາຍເລີຍ. ມັນກະເທີນໄດ໋ພີ່ນ້ອງເອີຍ. ແຕ່ຄັນວ່າຕັດໄດ້ກໍແມ່ນຢູ່ ໂຕນີ້ມັນຊິເຫຼືອເບິດແຜ່ນເລີຍນີ້. ກໍໄວ້ໃຊ້ປະໂຫຍດຢ່າງອື່ນຕໍ່ເນາະ. ເຮັດຫຍັງກໍໄດ້ ມັນເປັນສັງກະສີຢ່າງດີເດ້. ແຕ່ວ່າມັນກະເທີນແລ້ວກໍຢ່າຊະ ພໍກະເທີນ ພໍດີເຮີມໆຫັ້ນນະ ຄັນວ່ານັ້ນກໍໄດ້. ເຮີມນີ້ແຊບບໍ່? ເອີຍເນາະ. ໃກ້ຊິສຸກແລ້ວຫວາ? ໂອ້ ຈັກວ່າແຕ່ສຸກມັນມີແຕ່ເນົ່າແລ້ວ ມັນເລີ່ມແລ້ວ ເລີ່ມບູດແລ້ວ. ບໍ່ປານໃດດອກ ເບິ່ງແລ້ວກໍໄດ້. ເອົາມາ ເອົາມາ ເອົາມາ. ແມ່ນເດ້ ໝາກມ່ວງເຫີມກໍແຊບເດ້ເນາະ ເຮີ້ຍເນາະ. ຍັງເຫີມບໍ່ແຊບ ຂ້ອຍຖາມເຈົ້າແດ່. ໂຢ ມ່ວງເຫີມກໍແຊບຢູ່ ມັນຄວາມລາວຢູ່. ເອົາ ເອົາ ເບິ່ງເດີ ໄປເດີ ໄປເດີ ແລ່ນເລີຍ ບາດນີ້ເຈົ້າແລ່ນເລີຍ. ໂຕ ຂຶ້ນໄປໄດ້ໄປນັ່ງໂຊຊຽວ ນັ່ງໂຊຊຽວ. ໂອ້ ໃຫ້ເບິ່ງນະບໍ່? ຢ່າລາວດອກ ລາວຢາກເບິ່ງຫຼັງຄາງາມ ລາວກໍໄດ້ພຸ້ນ. ເຈົ້າຫັ້ນເຮັດຈັ່ງໃດ ເຂົ້າກ້ອງແລ້ວວ່າ ເຂົ້າກ້ອງມາດິເອີຍ. ຊູມເອົາແລ້ວ ກີ້ນີ້ຊູມເອົາແລ້ວ. ເຈົ້າຢາກ ໄອ້ຕູ້ເພິ່ນເວົ້າຄັກ ຢາກນັ່ງໂຊຊຽວວ່າຊັ້ນ. ໄດ້ຫຍັງສູ່ຊ່າງເພິ່ນກິນນີ້ລະ? ມີຫຍັງ ຄືມີຫຍັງອັນນີ້? ມີຫຍັງອັນນີ້? ຕຳບັກເຂືອ. ມີຫຍັງຕົວນີ້? ໂອ້ຍ ຕົກໃຈເດ້. ລົດລາວ ລົດລາວ. ເບິ່ງເດີ ເບິ່ງເດີ ເບິ່ງເດີ. ແປັບໜຶ່ງພີ່ນ້ອງ ຊູມມາທາງນີ້ກ່ອນ. ໂອເຄ ລະວັງເດີ ໜຶ່ງ ສອງ ສາມ. ໂຢ ລົດໝຸ່ນພໍແຮງອີກ ໜຶ່ງ ສອງ ສອງ ເຊັດ. ໂອ້ ໂອ້ ສັງກະສີ ໂອ້. ບໍ່ເປັນຫຍັງຕິ? ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ມີບັນຫາຕອນນີ້. ເຈັດ ໜຶ່ງ ສອງ one two. ມີຫຍັງເກາະ ບ້ານມ້ວຍບໍ່ ມີຫຍັງ ໂອ້. ກຳລັງຊິມຸງ ກຳລັງຊິມຸງພີ່ນ້ອງ ປະມານ 5 ນາທີແລ້ວເນາະ. ເຂົ້າທ່າ ເຂົ້າທ່າ ປິດຈັອບເລີຍ ສັງກະສີບາດນີ້ ປຶບ. ອັນນີ້ນ້ອງເພິ່ນກໍຕຽມເຂົ້າ ໄຂ່ແຂ້ວບໍ່ມີບໍ່ສະຫຼະ? ໄປ ໃຜຊິໄປຊື້ ໄປວ່າຊິເອົາເງິນໃຫ້ ຢ້ານວ່າໄປຊື້ມາທອດມາຫຍັງສູ່ເພິ່ນກິນ ຢ້ານວ່າ. ອັນນີ້ແມ່ນຫຍັງ ແຈ່ວຫຍັງຕົວນີ້? ແຈ່ວປາ ແຈ່ວປາ. ໄກບໍ່ ມີຄົນໄປຊື້ບໍ່? ຫຼືວ່າຢາກໄປຊອດມາຕື່ມມາຫຍັງອີກນະ ຊິເອົາເງິນໃຫ້ໄປຊື້ ໃຜຊິໄປຊື້? ຍັງເປັນດ້ວຍ ເປັນແຂງ ແຕ່ວ່າມັນໄດ້ເປີດຮ້ານ ເປັນຮ້ານຄືເນາະ. ເປີດບໍ່? ຢ້ານເຂົາເຈົ້າຊິອາບນ້ຳອາບໃນເດ້. ບໍ່ ກໍວ່ານັ້ນ ອ້າຍຊິເອົາເງິນໃຫ້ໄປຊື້ ຍັງວ່າຢາກມາທອດອີກ ຍັງວ່າຢາກມາຕົ້ມມາຫຍັງກິນຫັ້ນນະ. ພີ່ນ້ອງ ບໍລິຊື້ມາຢູ່ໃນລົດຜູ້ ມັນຖືມາບໍ່ໄຫວ ພີ່ນ້ອງ. ໂອ້ ແຜ່ນດຽວເກືອບໆແລ້ວເດ້. ແມ່ນ ກໍພໍດີລາວເຫຼື່ອມໆເລີຍ. ຍັງໜ້ອຍດຽວບໍ່ ເພື່ອເຫຼື່ອມໆອອກພຸ້ນອີກເດ້. ຍັງໜ້ອຍດຽວໜຶ່ງເດ້ ພີ່ນ້ອງເອີຍ. ພໍແລ້ວຕຸ ດຽວຊິຍື່ນຂຶ້ນຍື່ນລົງອີກ. ຢ່າມັນເຫຼື່ອມກັນໂລດ ຊ່າງມັນ ມັນຈັ່ງງາມ ມັນຈັ່ງໜາແດ່. ຝົນຈັ່ງບໍ່ຮົ່ວ. ພີ່ນ້ອງເອີຍ ເຂົ້າທ່າ ເຂົ້າທ່າ. ແຈ່ວປາເນາະ ໝາກແຕງ ພີ່ນ້ອງເອີຍ. ຕຳໝາກເຂືອບໍ່ນີ້? ໂດຍ. ໃຜເປັນຄົນຕຳ? ມີຄົນໄປບໍ່ ບັກຫຳ? ໃຜຊິໄປ ແລ່ນໄປບໍ່? ໃຜຊິໄປຊື້? ໃຜຊິເອົາເງິນໃຫ້? ແຖວໆ ຊອບໄວ້ ນ້ຳມັນກໍບໍ່ມີອີກບັດນີ້. ຮະ? ນ້ຳມັນຂວດເທົ່າໃດ ເຂົາເຈົ້າຂາຍ? ຕົ້ມເອງນະ ບໍ່ອາຍຈານະແສ ບໍ່ໄດ້ກ່ຽວກັບຊຸມອ້າຍນະ ຊຸມອ້າຍບໍ່ຍາກນຳດອກ ຍ້ອນວ່າຢາກມາສູ່ຊ່າງເພິ່ນຫັ້ນນະ. ນ້ຳມັນກໍຊື້ມາກໍໄດ້ ຊິເປັນຫຍັງ ຄັນຢາກຊື້ມາ. ຈຳເປັນດ້ວຍ. ຮະ? ໜ່ວຍມັນແຫຼະ ມັນດ້ວຍ ໄຂ່ໜ່ວຍລະ 3000 ແຕ່ເກົ່າບໍ່? ໜ່ວຍເທົ່າໃດນະ? ເອົາໄປຊື້ມາ ເອົາໄປຊື້ມາ ເອົານ້ຳມັນ ເອົາບໍ່ນ້ຳມັນ? ນ້ຳມັນເອົາບໍ່? ອັນນີ້ເອົາ 3,000 ສົມມຸດວ່າ 10 ໜ່ວຍກໍ 30 ເອົາ ມັນກໍເຫຼືອຢູ່ຫັ້ນ ແຕ່ຊື້ນ້ຳມັນມາກໍໄດ້ ໃຫ້ 50 ຮະ ຈ່າຍ ບໍ່ເປັນຫຍັງ ໂອ້ ໄປໂລດ ໄປໂລດລະ ເອົາຄັນຈ້ອງໄວ້ແດ່ເດີ ດຽວຝົນຕົກເດີ ໂອເຄ ຮະ ຕຣັງແລ້ວແຕ່ ເອັດມາແດ່ ເອັດມາແດ່ ແມ່ນຫຍັງວະ? ເອົາຈັກໜ່ວຍຂາຍໃຫ້ຂ້ອຍບໍ່ຮູ້ 10 10 ໜ່ວຍເດີນາງເດີ ນ້ຳມັນຂວດນ້ອຍໜຶ່ງກໍໄດ້ຫັ້ນ ແລະທີ່ເຫຼືອເຈົ້າຢາກຊື້ຂະໜົມກໍຊື້ ອັນນີ້ ຢ່າວ່າມັນບໍ່ພໍຊື້ຂະໜົມ ພໍ ເລີຍ ຮະ ພໍບໍ່? ຮະ ພໍຢູ່ບໍ່? ໂອເຄ ໂອເຄ ຊັ້ນຄັນວ່າພໍກໍໄດ້ ໂອເຄ ເອົາ ມາເບິ່ງກ່ອນພີ່ນ້ອງເອີຍ ເອົາ ຖືວ່າເປັນວິນາທີສຸດທ້າຍທີ່ສັງກະສີເຮືອນນ້ອງພອນແລ້ວແລ້ວພີ່ນ້ອງເອີຍເນາະ ປິດຈັອບ ຈັອບປິດບາດນີ້ ເສັດສົມບູນ ເສັດສົມບູນບໍລິບູນເນາະ ງາມຫຼາຍ ງາມຫຼາຍ ປິດຈັອບແລ້ວບາດນີ້ ເບິ່ງ ມາຢືນເບິ່ງກ່ອນ ຈະໄປເຝົ້າໄປຢືນໃກ້ເດີ ລາວຍັງບໍ່ໄດ້ຕອກສັງກະສີ ລາວຍັງບໍ່ໄດ້ຕອກຕະປູເດ້ ລຽບຮ້ອຍພີ່ນ້ອງ ດຽວຈັ່ງລົງໄປເບິ່ງທາງລຸ່ມອີກບາດໜຶ່ງ ຖືວ່າເພິ່ນເຫຼື່ອມໆກັນແລ້ວແລ້ວບາດນີ້ ງາມຫຼາຍ ສວຍຫຼາຍ ເຂົ້າທ່າ ເຂົ້າທ່າເນາະ ມານັ່ງຄຸຍກັບນ້ອງໆເພິ່ນກ່ອນຈັກໜ້ອຍບາດນີ້ ໂອ້ ໂອ້ ຢ່າໄດ້ ຢ່າໄດ້ ເຮີ້ຍ ໂອ້ ວ່າຈັ່ງໃດ ມີດບໍ່ ຫຼືວ່າຈັ່ງໃດ? ໄປຕາມເຂົາ ບໍ່ໄດ້ ອັນຊຸເຈົ້າບໍ່ກິນບໍ່? ນັ່ງເຝົ້າໃຫ້ເພິ່ນຊື່ບໍ່ນີ້? ໂດຍ ຮະ ໂອ້ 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 ເອົາເວີຍ ເຮັດອັນໄປຊ່ວຍມາ ຄືຊິອອກມາໄດ້ກໍໄດ້ ເຫຼືອຜູ້ດຽວບໍ່ຕອກບັດນີ້? ຖືວ່າ ເພິ່ນວ່າຊິເຂົ້າຕອກຢູ່ໃນຕິ ເພິ່ນຕອກຢູ່ໃນບໍ່? ຖືວ່າ ຖ້າຊິໄລ່ເບິ່ງອີ່ຫຼີ ມັນເຫຼືອຢູ່ແຜ່ນໜຶ່ງ ພີ່ນ້ອງ ສັງກະສີ ຖ້າເຮົາຕັດຕອນນັ້ນນະ ແມ່ນເຫຼືອຢູ່ແຜ່ນໜຶ່ງເລີຍ ຕົວນ້ອຍ ເຫຼືອຢູ່ແຜ່ນໜຶ່ງ ເຫຼືອບໍ່ຫຼາຍ ພໍດີແລ້ວ ມັນກໍເຜື່ອໆໄວ້ ເຮັດຈັ່ງໃດເນາະ ໂຕ ກໍເຜື່ອໆໄວ້ໜ້ອຍໜຶ່ງ ເດ້ ແມ່ ຮ້ານຄ້າແມ່ນບໍ່? ເພິ່ນມາແຕ່ດຳນາບໍ່ນະ? ໂດຍ ຮ້ານຄ້າເພິ່ນນະ ປຽກເປ້ຍມາແລ້ວພີ່ນ້ອງເອີຍ ນ້ອງໆເພິ່ນມາແຕ່ໄຮ່ແຕ່ນາ ມາແຕ່ດຳນາວ່າຊັ້ນ ໜາວບໍ່ໂທແຫຼະອັນນີ້ເນາະ ກໍໄປຕໍ່ທີ່ວ່າ ແຕ່ວ່າມ່ວນເດ້ພີ່ນ້ອງເອີຍ ດຳນານີ້ ດຳນາ ດຳນາຊ່ວງນີ້ ພຸ້ນ ເອົ້າ ຄັນຕະຫຼີເທົ່າ ໂອ້ ມີແຕ່ຜູ້ສາວຕິ ສາວດຳນາໂລດເນາະ ຫົດຫໍໄປເບິດຕິ ມັນໜາວພີ່ນ້ອງເອີຍ. ດຳແລ້ວບໍ່ເຈົ້າປີນີ້? ນາ ດຳນາແມ່ຕູ້ຢູ່ນີ້ເດ້. ຫາກະດຳໄຮ່ໜຶ່ງບໍ່? ໂດຍ. ແຕ່ນັ້ນຈະວ່າເຈັບເລັບມື ມັນບໍ່ມີນາ ເຈັບຮອດເລັບມືພຸ້ນ. ໂດຍ. ໂຢ ຫົວນີ້ໂປ້ແດງ ໄຖໃຫ້ແຕ່ເມື່ອວານນີ້ພຸ້ນ. ຫົວນີ້ໂປ້ແດງຢູ່ດອກເຈົ້າ ພີ່ນ້ອງ. ນາລາວບໍ່ ທາງຫຼັງນະ? ໂດຍ. ນ້ອງ ງາມປະໂທເລີຍໜ້າບ້ານຄັບ. ເຂົ້າໜ້າບ້ານ. ຢ່າພາວໃນຕູ້ເອີຍ ບໍ່ພາວມາເດີຕູ້ເດີ. ໂຢ ຄວັນກຸ້ມຢູ່ເລີຍ ຢ່າມາໄດ້. ລາວບອກລາວຄົນຕາບອດ ລາວບໍ່ເຫັນພີ່ນ້ອງເອີຍເນາະ. ໂດຍ ນັ້ນວານນີ້ເອີ້ນລາວກໍ ລາວຍັງຫຼົງໄປທາງພຸ້ນ. ບໍ່? ແມ່ນ. ນອນຢູ່ພຸ້ນບໍ່ເຈົ້າກໍດຽວນີ້? ນອນຢູ່ພຸ້ນ ນອນກັບເອື້ອຍຕິ? ໂດຍ ລູກນອນນຳແມ່ເຈົ້າບໍ່? ນອນຢູ່ພຸ້ນກໍປຽກຄືກັນເນາະ. ປຽກບໍ່? ໂດຍ. ໂຕລາວກໍປຽກຄືກັນ. ຫຼັງຄາເຮືອນແມ່ຕູ້ລາວກໍມັນບໍ່ໄດ້ປານໃດເນາະ ວ່າແລ້ວກໍໄດ້. ພີ່ນ້ອງເອີຍ ຄືວ່າຫັ້ນແຫຼະ ຫົວ ແຕ່ແບບວ່າຖ້າບໍ່ມີເຮືອນ ຖ້າອ້າຍຊ່ວຍ ເຮືອນແມ່ນີ້ຈະນຳບໍ່ໄປບ່ອນນອນ. ບໍ່ມີໝ່ອງຢູ່ແລ້ວປີນີ້ເນາະ. ໂດຍ ບໍ່ມີບ່ອນນອນ. ຂຶ້ນມານອນນີ້ກ່ອນກໍຍັງໄດ້ນີ້ ມື້ແລງນີ້ ນອນຊົມວິວຢູ່ນີ້. ໂຢ ເອົາມຸ້ງມາກາງແລ້ວເບາະ. ແລ້ວນີ້ ເຂົ້າພັນສາເດືອນໃດຕູ້? ໃຫຍ່ຈັກມື້? ອ້າວ ຊິເຂົ້າພັນສາແລ້ວເນາະ. ຖ້າເຂົ້າພັນສາແລ້ວ ທາງແມ່ເພິ່ນວ່າຂຶ້ນເຮືອນບໍ່ໄດ້ນະ. ຂຶ້ນເຮືອນບໍ່ໄດ້ຊ້ຳ. ໂດຍ. ວ່າດອກ. ຂຶ້ນເອົາມື້ມັນກ່ອນ ຮອດມື້ມັນແລ້ວຈັ່ງເອົາໃໝ່ ເພາະວ່າຢ້ານມັນແລ້ວກາງພັນສາ ພໍແຮງແລ້ວ ເພື່ອຊິອອກພັນສາ ເຈົ້າບໍ່ໄດ້ນອນ ຫາແນວຢອດກ່ອນ ເຮັດພິທີເລັກໆນ້ອຍໆຫັ້ນແຫຼະ ພໍມັນໄດ້ຂຶ້ນກ່ອນ ມັນມຸງຫຼັງຄາເດ້. ໃສ່ໄມ້ ໃສ່ໄມ້ຕົວນັ້ນກໍໄດ້ອະ. ໃສ່ແບບ ພໍໄດ້ນອນວະ. ໂດຍ ໃສ່ຕົວນັ້ນກໍນອນໄດ້ແລ້ວ. ຜ້າກະສາດນີ້ບໍ່? ໂດຍ. ກໍບໍ່ເປັນຫຍັງນະ ຫຼັງຄາເຮົາມີ ເຮົາກໍຂຶ້ນເອົາຮີດເອົາຄອງມັນ ຄັນຢ້ານວ່າຄະລຳພັນສາກໍໄດ້ ແລ້ວເຮົາກໍຈັ່ງເອົາໃໝ່ກໍໄດ້ບັດນີ້ ເພາະວ່າພໍໄດ້ນອນໄດ໋ພີ່ນ້ອງ ບໍ່ໄຫວໄດ໋ຍາມຝົນນີ້ ເດືອນ 8 ເດືອນ 9 ນີ້ຝົນລິນອອກ ໂອ້ຍ. ຜູກມາເລີຍ ບ້ານເດືອນເດືອນມາເບິ່ງ. ຕົກໄດ້ຫຼາຍ ໄຂ່ເພິ່ນ ເຈົ້າ ແຕ່ບໍ່ອາເດີ. ເອົາ ດັບອາຍ ແມ່ເຈົ້າ. ເອົາ ໃຜຊິໄປທອດລະຈັກໜ້ອຍ ໃຫ້ເອື້ອຍຈະໄປທອດເອົາແລ້ວ ຫຼືໃຫ້ແມ່ໄປທອດບໍ່ ແລ້ວແຕ່ເຈົ້າ. ກະບະລາວບໍ່ມີໃຜຮັບນຳລາວເນາະ ຮັບນຳລາວດີກວ່າ ເຫັນວ່າກໍໄດ້. ເຫຼືອຈັກພັນນະລູກ? ບໍ່ ເຫຼືອ 10 ພັນ ເອົາໂລດ ເອົາໂລດ ເຈົ້າເອົາໂລດໄປຊື້ຂະໜົມເດີ ເຈົ້າເອົາໂລດ. ຂອບໃຈ ຂອບໃຈ. ບໍ່ລີ ໂດຍ ໂດຍ. ສຽບໄຟອັນນີ້ ຕົວນີ້ສຽບປັກຕົວນີ້ ວ່າ ບໍ່ເປັນຫຍັງເນາະ ສຽບບໍ່ເປັນຫຍັງເນາະ. ວ່າດອກ ບໍ່ ສຽບຕົວໃດນະ? ປຽກເດ້ ມັນປຽກໄດ້ອ້າຍເອີຍ. ໄປເບິ່ງຫາແນວເຊັດກ່ອນ ເຈົ້າກໍໄດ້ເນາະ ລູກເຮົາກໍຍັງນ້ອຍຢູ່ເດ້. ຮະ ໂອ້ ຈັກແມ່ນຫຍັງແຫຼະ ມັນຄິດໄປເບິດຫັ້ນນະເຮີ້ຍ ອັນນັ້ນກໍໄດ້. ໃຊ້ສຽບຢູ່ໃສເຮີ້ຍ? ສາຍຕົວນັ້ນລະ. ເອົາ ເພາະເຈົ້າສຽບບໍ່ເພາະ? ຮະ? ໂຢ ເຮີ້ຍ ໄດ້ແລ້ວບໍ່? ແທ້ນະແມ່ອ້າຍ ໂອ້ ຄືສຽງສັງກະສີອາດໂດຍຊະເນາະ. ໂຢ ເພິ່ນໃຫ້ສຽບໄຟພີ່ນ້ອງເອີຍ ຖືວ່າແລ້ວແຫຼະເນາະ. ໂອເຄ. ເຮັດເດີ ເອົາໄມ້ກາດ ເອົາໄມ້ໃຫ້ກ່ອນ ໄມ້ເຈົ້າກໍໄດ້ ໂຕໃດ ເຈົ້າຍື່ນໃຫ້ເພິ່ນໂລດ ໄດ້ບໍ່? ເປັນຫຍັງວະ? ເບິ່ງເດີ ເບິ່ງເດີ ມື່ນຢູ່ເຮືອນນັ້ນແຫຼະ ມື່ນຫັ້ນ ກິນເຈຍຫັ້ນນະ. ຢູ່ເຮືອນ ມື່ນເປັນຈັ່ງໃດ? ມື່ນປາກນີ້ລະ. ກິນເຈຍຫັ້ນ ເບິ່ງເດີ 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 ຕົກຫັ້ນເອົາ. ໂອ້ຍ ພໍດີແລ້ວເລີຍມື້ນີ້ພີ່ນ້ອງເອີຍ. ເພື່ອລາວຊິປາດຕົວນີ້ວ່າຊະ ຊິເອົາຂຶ້ນປາດກ່ອນ. ໄປຫາແນວມາປົກໄວ້ໃຫ້ແມງວັນນີ້ກໍໄດ້. ມີແຕ່ຊຸມໄມ້ກໍຊິພາກັນຍ່າງອອກເມືອແລ້ວບັດນີ້ ເພື່ອຮອດມັນກໍໃຊ້ເວລາເຫິງເຕີບ ພີ່ນ້ອງເອີຍ. ອ້າວ ມື້ໜ້າ ສັກອ້າຍບໍ່ກິນເຂົ້ານຳບໍ່? ບໍ່ເປັນຫຍັງ ໃຫ້ອອກໄປຂ້າງນອກກໍໄດ້ ແຄ່ເນາະ. ນີ້ແຫຼະຄັນຈ້ອງກ່ອນ ແອບເລ່ນຊັອດຄື ຈະເປັນຊັອດບໍ່ເນາະ ໃຜກໍເສຍສະຫຼະອີ່ຫຼີ. ເອົາພີ້ລະ ອັນໄມ້ນຳຄໍເຈົ້າເດີ ພີ່ເອົາມາໃຫ້. ແລ້ວແຕ່ເດີ ແລ້ວແຕ່ຊິເຮັດໂລດເດີ ສຸດແລ້ວແຕ່. ໄປພີ່ນ້ອງເອີຍ ມີແຕ່ບ່າວລີກໍຊິຂໍໂຕຈົບຄລິບ ຮະ ຂໍໂຕຈົບຄລິບໄປກ່ອນ ເດີນທາງກ່ອນບັດນີ້ ເພື່ອຊິ ແມ່ນ ເພື່ອຊິຍ່າງເມືອຮອດ ກໍຖືວ່າແລ້ວແລ້ວ ເຮືອນນ້ອງພອນເພິ່ນບັດນີ້ກໍຖືວ່າແລ້ວຊະ ອັນຫຼັງຄາເຮົາເສັດໝາກກຶ່ງດຶງພີ່ນ້ອງເອີຍ. ເຈົ້າ ງາມອ່ອງຕ້ອງວ່າຊັ້ນເນາະ. ເພິ່ນກຳລັງຊິປູຂຶ້ນ ແລ້ວກໍລາວໃຫ້ມັນແລ້ວທີດຽວ ແລ້ວກໍຊິມາກິນເຂົ້າກິນນ້ຳວ່າຊັ້ນພີ່ນ້ອງເອີຍ. ຖືວ່າງາມຫຼາຍ ງາມຫຼາຍເນາະ ຫຼືວ່າພີ່ນ້ອງວ່າບໍ່ງາມກໍຕິຊົມເຂົ້າມາໄດ້ເດີພີ່ນ້ອງເດີ. ນີ້ເປັນເຮືອນຫຼັງແລກທີ່ເຮົາໄດ້ຮ່ວມງານກັບອ້າຍຊ່າງເພິ່ນ ພີ່ນ້ອງ ກໍຖືວ່າງາມຫຼາຍຕາມທີ່ບ່າວລີເບິ່ງໄດ໋ ກໍທ່າຢູ່ຄັກຢູ່ເນາະ. ເອົາ ຂອບມົກຂອບໃຈ ຂອບບຸນຂອບຄຸນພໍ່ໃຫຍ່ໃຈບຸນເບິດສູ່ຄູ່ທຸກຄົນທີ່ຊົດໄດ້ຊ່ອຍນ້ອງພອນເນາະ ຈົນໄດ້ມີຊຸມື້ນີ້. ຕອນນີ້ຂາດຢູ່ໄມ້ສະຫຼ້າເດີພີ່ນ້ອງເດີ ໄມ້ແປ້ນຝາຫັ້ນແຫຼະເນາະ. ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ບາຍບາຍ ແລ້ວຈັ່ງວ່າກັນ ໂດຍ.